ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ອົນກໍອອກມາຂາຍຂອງຄືເກົ່າພີ່ນ້ອງເອີຍ. ມາກະຂົນໄຂ່ລູກແມ່ເຖົ້ານ້ອຍ ໄຟມັນຍັງແຮງ ກໍເລີຍຄ້າງຂຶ້ນໃຫ້ລາວ ອຸ່ນໃຫ້ລາວພີ່ນ້ອງ. ຂົນເຂົ້າຕົ້ມເຂົ້າໜົມອອກມາໃຫ້ລາວ ເພາະວ່າລາວຍັງອາບນ້ຳຢູ່ພີ່ນ້ອງ. ຈັກໜ້ອຍລາວອອກມານຳຫຼັງເນາະ. ຂາຍເຄື່ອງຂາຍຂອງຄືເກົ່າເດີພີ່ນ້ອງເດີ. ຈັກໜ້ອຍກໍຊິໄປອັນນັ້ນພີ່ນ້ອງ ຈັກໜ້ອຍຮອດໂມງໄປຮັບເອົານ້ອງບອນ ກໍໄປຮັບເອົານ້ອງພີ່ນ້ອງ. ແຕ່ມື້ນີ້ຂ້ອຍກໍມີເລື່ອງຊິມາເວົ້າ ມາເວົ້າສູ່ FC ຟັງ ເລື່ອງພໍ່ແມ່ ເລື່ອງພໍ່ກັບແມ່ເນາະພີ່ນ້ອງເນາະ ເລື່ອງແມ່ຈິກກັບພໍ່ແອນີ້ແຫຼະ. ອ້າວ ບັດພວກລາວເຮັດເຮືອນພີ່ນ້ອງ ລາວມາຖາມມີ M100 ບໍ່ ກໍເລີຍເອີ້ນຖາມສາວນ້ອຍ. ໂທລະສັບຮ້ອນນະພີ່ນ້ອງ. ຍ່າງລູກຊີ້ນແລ້ວຮຽບຮ້ອຍພີ່ນ້ອງ. ມາຍ່າງອັນນີ້ຕໍ່ ຫົວໃຈກັບລີ້ນພີ່ນ້ອງ ຈາມປົນກັນເລີຍເດີພີ່ນ້ອງເດີ. ສາວນ້ອຍກໍອອກມາແລ້ວພີ່ນ້ອງ ສາວແຂກເພິ່ນກໍມາຫຼິ້ນ ຫຼິ້ນ ໄຂ່ລູກແມ່ເຖົ້ານ້ອຍ ປີ້ງຈາມເຮົາພີ່ນ້ອງ. ໄມ້ 5000 ກີບພີ່ນ້ອງ ປີ້ງລີ້ນກັບປີ້ງຫົວໃຈ ຈາມແບບປະສົມກັນເລີຍ. ມື້ນີ້ບໍ່ມີສົ້ມປາ ມື້ນີ້ພີ່ນ້ອງເອີຍ ຈັກມື້ໃດລະຈຶ່ງຊິມີອີກ. ໂທ້ ຊິຄົນສອງອ້າຍນ້ອງເວົ້າກັນພີ່ນ້ອງ ຕັກຄຸຍຕັກງ່າຍ. ເຂົາເວົ້າເລື່ອງວ່າ ນ້ຳມັນລົດມັນແພງນີ້ແຫຼະ ບໍ່ມີຄົນຂາຍຊ້ຳ. ເອົາ ອັນເຂົາເຈົ້າລົງຂ່າວ ເຮົາຊິເວົ້າສູ່ຟັງສາວນ້ອຍ. ສົງຄາມນີ້ກໍເອົາ ເຂົາເຈົ້າລົງຂ່າວໄຟໄໝ້ເຮືອນປະຊາຊົນ ໂທລຽກລົດດັບເພີງ ບັດນີ້ລົດດັບເພີງຕອບວ່າບໍ່ມີນ້ຳມັນລົດ ເຕີມຢູ່ໃສກໍບໍ່ໄດ້ບັດນີ້. ລົດປະໄຟໄໝ້ເຮືອນລ້າໆ ບັດນີ້ ປະຊາຊົນເຂົາກໍຊ່ອຍກັນອັນສະນ້ຳໃສ່ ມັນກໍໄດ້ນ້ຳໃສ່ຄຸນະເນາະ. ສີດນ້ຳກະຈອກຈອກ ນ້ຳກະໄດ້ ໂອ້ຍວ່າ ຕາຍເນາະ ຕາຍ ບໍ່ມີນ້ຳມັນ. ເຮົານີ້ເບິ່ງຄັກໆ ເງິນຝາກທະນາຄານກະ ອັນນັ້ນເຂົາວ່າ ທະນາຄານກະງັບຫຼາຍທະນາຄານລະໄດ໋ ອັນລວດຊຸມເຂົາລະງັບເດ້ ເຂົາລະງັບ. ບັກເຈມຍັງບໍ່ໄດ້ຮູ້ເດ້ຫາ ມັນຮູ້ ມັນແຮ່ງເບິ່ງຂ່າວ ມັນຮູ້ຄືກັນ. ບັກເຈມແຮ່ງສະຫຼາດກວ່າເຈົ້າ ສາວແຂກ ເຈົ້າລະວ່າບັກເຈມໂງ່ ບັດນີ້ ອາໂກຍ. ຢ້ານເພິ່ນມາແລ້ວໂງ່ ຢ້ານວ່າບໍ່ ອັນນັ້ນອັນນີ້ ຊິໄປເຮັດເຮັດຫຍັງ ກູຍັງວ່າ ເອົາເງິນມາໃສ່ຖົງຫັ້ນ. ແມ່ນແຫຼະ ເນາະ ຊື້ອັນນັ້ນນະ ເຂົາເຈົ້າບອກວ່າຊື້ໝີ່ ຊື້ໄຂ່ແນວແບບສຳເລັດຮູບໄວ້ ເຂົາບອກ. ຄັນສົມມຸດວ່າມື້ໜ້າມື້ໃນ ຄັນວ່າຍັງບໍ່ຢຸດຕິ ລັດຖະບານບາງປະເທດເພິ່ນກໍແຈ້ງແລ້ວໃດ໋ ແຈ້ງປະຊາຊົນແລ້ວ. ມີເງິນກໍບໍ່ມີຄວາມໝາຍກໍມີບາງເທື່ອເນາະ. ມັນເວົ້າບໍ່ໄດ້ ອະນາຄົດ ອະນາຄົດເມື່ອໜ້າ ໜ້າເມື່ອໃນ ສາທຸ. ນ້ຳມັນກໍຢູ່ໄທກໍພໍໄທ ໄທກໍຈີນບໍ່ ໝົດທົ່ວໂລກແຂກເອີຍ ບໍ່ເວົ້າຕັ້ງແຕ່ໄທເນາະ. ເຂົາວ່າວຽງຈັນກາຈົນວ່າຈີນເຂົາ ຍັງວ່າທົ່ວໂລກແຫຼະ ຜົນກະທົບທົ່ວໂລກເນາະ ທົ່ວປະເທດ ທີ່ປະເທດທີ່ເຂົາອັນບໍ່ອຶດນ້ຳມັນກໍຄື ອັນປະເທດດູໄບນີ້ກໍບໍ່ອຶດນ້ຳມັນ. ດູໄບ ຊາອຸ ອີຣານ ນີ້ ອັນທີ່ເຂົາຜະລິດນ້ຳມັນນະ. ປະເທດຫຼັກ ໆ ປະເທດຫຼັກໆເລີຍ ໄປເປັນເກີດສົງຄາມເນາະ. ອີ່ຕົນປະຊາຊົນນີ້ແຫຼະເນາະ ຕາດຳໆ ລູກນ້ອຍ ຜູ້ລູກນ້ອຍອັນນັ້ນແຫຼະ. ມັນຍັງຂອງກໍຂຶ້ນໄດ໋ ຂອງກໍຂຶ້ນໝົດໄດ໋ ລາຄາເຄື່ອງນະຂຶ້ນໄປແທ້ ຂຶ້ນແຫຼະ. ຄ່າລົດຄ່າລາງຂຶ້ນໝົດດຽວນີ້ ປ້າ ຄ່າລົດນະ ແຕ່ກ່ອນສະຫວັນເຊໂນ 100,000 ແຕ່ກີ້ ດຽວນີ້ 150,000 ແລ້ວ. ອັນມາມື້ທີ່ໄປພະ ກູເມື່ອຍຈູງ ກູວ່າໄປ ກູວ່າເທົ່າໃດ ວ່າ 30 ພັນ ໂອ້ ເຈົ້າ 20 ພັນນະ ບໍ່ໄດ້ ກໍນ້ຳມັນແພງ ໄປຂຶ້ນລົດ ກູວ່າໄປ ກູກໍລາກມາພີ້ ກູຫຶນແຮງ ກູເມື່ອຍຈູງ ວານມື້ສະກ່ອນນີ້ ລົດໄຟຟ້າບໍ? ເອີ ເຮັດແນວໃດກໍເຮັດວ່າໄປສູບວຽກພຽງແຕ່ມາຮອດອັນນີ້ກໍເປັນຄືເກົ່າ ກູວ່າມາ ມາ ມາ ໄປ ກູໄປ ກູລັກລົດໄຖນີ້ ລັກລົດໄຖນ້ອງເຄີຍແມ່ອີແດງຂຶ້ນໄປ ໄປຮອດຕະຫຼາດກິນແລ້ວແປງ ແປງມາກັບມາ ມາ ມາ ມາລົດມາ ມາ 30 ກວ່າ ເງິນແສນໜຶ່ງຈະບໍ່ໄດ້ກິນຫຍັງໄດ້ ລົດຈ້າງເຊົ່າລົດກັບໄປກັບມາ ເມື່ອຍແລ້ວວ່າ ກູຈົນວ່າກູຖິ້ມໄດ້ເລີຍ ລົດໄຟຟ້າເຈົ້າຫັ້ນໃດ ຄັນທີ່ຄັນອັນນີ້ແຮງຄັກ ແຮງເປືອງຄັກ ນ້ຳມັນມັນໃຫຍ່ ແຮງເປືອງອັນນີ້ ລົດບັກເຈມນີ້ 3 ແສນ ຜູ້ໃດເປັນ 3 ແສນ ລົດບັກເຈມເປັນ ເອີ ແຄ່ນັ້ນແຫຼະ ມັນຖັງໃຫຍ່ ມັນແຮງເປືອງ ຂ້ອຍຊິບອກນະ ລົດນ້ອຍໆນີ້ກໍຍັງ 60 ພັນ 65 ພັນ ແສນໜຶ່ງ ແສນໜຶ່ງ ແສນສິບ ເອີ ແສນໜຶ່ງພໍດີເນາະ ດຽວນີ້ເຂົາຈົກແຕ່ໃບລະແສນໃສ່ ເອີ ໄປໃສ່ໃນປ້ຳກິນ ກູເອົາອີໃດເອົາອອກກໍມີແຕ່ໃບລະແສນໃໝ່ໆ ມີແຕ່ກູວ່າ 30 ໄດ້ໃສ່ ມັນວ່າບໍ່ໄດ້ໃສ່ 30 ໃສ່ 50 ກໍຕິດໜີ້ແຕ່ຄົນດຽວ ເອົາເງິນໃຫ້ ກູຈົນໄດ້ແລ່ນໄປຢືມເງິນອີຫຼວງ ກູກໍແລ່ນໄປໃຫ້ມັນ ຜູ້ຊາຍມາແລ້ວ ກູກໍຊິ ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນຈ້າເນາະພີ່ນ້ອງ ພໍ່ແອກະຊິເດີນທາງກັບມື້ນີ້ ອ້ນກໍເລີຍວ່າບໍ່ຟ້າວເມືອ ເພາະຢູ່ກິນຕົ້ມໄກ່ກ່ອນ ລູກເຂີຍຊິຂ້າໄກ່ໃຫ້ກິນ ບ່າວເຕ້ລາວຊິຕົ້ມໄກ່ສູ່ພໍ່ເຖົ້າກິນເດີພີ່ນ້ອງເດີ ເມືອແລ້ວບໍ່ປ້າ? ເອີ ຕຳ ເອີ ເອີ ໄປແລ້ວ ເອີ ເມກກໍໄຫ້ ອື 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 ຈັກເປັນພິສັງພຸ້ນ ອື ອື ຂີ່ລົດພີ່ນ້ອງ ພາກັນຊັກພື້ນຊັກແຜ່ນກັນກັບແມ່ນ້ອຍພີ່ນ້ອງ ກັບສາວແຂກນີ້ແຫຼະ ເວົ້າເລື່ອງນ້ຳມັນນີ້ແຫຼະ ເອົາໄປເອົາມາວ່າຂາຍເຄື່ອງ ອັນໃດຊິໄດ້ຂາຍ ວ່າລົດຊິທ່ຽວທາງກໍຍັງບໍ່ມີວ່າ ພາກັນເວົ້າກັນ ລົດຊິທ່ຽວທາງກໍຍັງບໍ່ມີເນາະ ຈັກຊິຂາຍໃຜຂອງກໍໄດ້ ອອກມາແລ້ວພີ່ນ້ອງ ອອກມາແລ້ວລູກຊາຍຂ້ອຍ ມັນອອກມາແລ້ວ ມີ FC ວ່າ ທຳໄມນ້ອງອ້ນພູດສຽງສອງ ຈັກຊິວ່າຈັ່ງໃດ ມັນເປັນແບບອັດຕະໂນມັດ ຄັນເຫັນລູກພີ່ນ້ອງ ປ້າ ຄືປຽກເປັນຫາ ຫາກະຕື່ນບໍ່ບອນ ບໍ່ ໂອ້ ຫັ້ນເດ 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 ແລ້ວກໍຊິເວົ້າເລື່ອງອັນພໍ່ກັບແມ່ເດີພີ່ນ້ອງເດີ ເພາະແມ່ຈີດເນາະພີ່ນ້ອງເນາະ ຟັງເບິ່ງໝົດເດືອນນີ້ພີ່ນ້ອງ ໝົດເດືອນນີ້ແຫຼະ ຫຼືວ່າຊ່ວງໃນອັນຊ່ວງວັນທີ 20 ປາຍເນາະພີ່ນ້ອງເນາະ ວັນທີ 20 ປາຍ ພໍ່ແອເພິ່ນມີຄົນທີ່ຮູ້ຈັກກັບລາວຫັ້ນແຫຼະເນາະ ມີວຽກໃຫ້ລາວເຮັດ ໜ້າຈະເປັນໂຮງເລື່ອຍພີ່ນ້ອງ ໜ້າຈະໄປເຮັດວຽກຢູ່ໃນໂຮງເລື່ອຍ ໄປເລື່ອຍໄມ້ເລື່ອຍຫຍັງໃຫ້ເຂົານີ້ແຫຼະເນາະ ແລະລາວຊິໄປເຮັດວຽກແລ້ວ ເຮືອນນະຊິບໍ່ມີໃຜຢູ່ພີ່ນ້ອງ ຢູ່ກໍຊິມີແຕ່ນາງນ້ຳເພັດກັບນາງໄຂ່ມຸກເນາະພີ່ນ້ອງເນາະ ແລະແມ່ຈີດກໍໜ້າຈະໄດ້ກັບພີ່ນ້ອງ ໜ້າຈະໄດ້ກັບ ອ້ນກໍຕົກໃຈຢູ່ ແມ່ມາບອກວ່າ ເອີ ຖ້າພໍ່ເຈົ້າໄດ້ວຽກເຮັດນີ້ ຂ້ອຍໄດ້ເມືອໄດ້ນາງອ້ນເອີຍ ລາວວ່າ ລາວມາບອກອ້ນເນາະ ເພາະວ່າພໍ່ເຈົ້າໄດ້ໄປເຮັດວຽກ ຢ່າຟ້າວ ໃຈເຢັນໆ ໃຈເຢັນໆ ລູກ ໃຈເຢັນໆ ແມ່ມາເວົ້ານີ້ກໍຕົກໃຈພີ່ນ້ອງເອີຍ ພານ້ອງໄປຫຼິ້ນເອົາ ພານ້ອງໄປ ຈູງນ້ອງໄປຫຼິ້ນອີກໄປ ຈັກໜ້ອຍແມ່ຊິເອີ້ນດອກ ໄປ ແມ່ຊິເວົ້າວຽກນີ້ ມາພີ້ໂຕ້ ໂຕ້ມາຫຼິ້ນພີ້ວ່າຊິ ຍົວະເອົາລູກ ແມ່ເວົ້າວ່າ ພໍ່ເຈົ້າໄດ້ໄປເຮັດວຽກແຫຼະ ໄປເຮັດຢູ່ປ່ານ້ຳ ແລ້ວມັນບໍ່ມີໃຜຢູ່ເຮືອນຢູ່ຊານ ຂ້ອຍຊິໄດ້ກັບເດີ ເພິ່ນວ່ານີ້ ຊິບໍ່ມີໃຜຢູ່ເຮືອນນະ ມີແຕ່ເດັກນ້ອຍຢູ່ ຂ້ອຍຊິໄດ້ກັບ ຂ້ອຍຊິໄດ້ເມືອ ຟັງເບິ່ງ ສິ້ນເດືອນນີ້ເນາະ ລາວເວົ້ານະ ໝົດເດືອນນີ້ແຫຼະເນາະ ກໍອ້ນກໍເລີຍ ເອີ ກໍແລ້ວແຕ່ຕາມໃຈ ອ້ນກໍວ່ານີ້ ຄັນວ່າຄາ ຄັນວ່າຍາກກໍເມືອ ບໍ່ເປັນຫຍັງເນາະພີ່ນ້ອງ ແຕ່ວ່າແມ່ຢູ່ນຳຂ້ອຍກໍອຸ່ນໃຈສະບາຍໃຈພີ່ນ້ອງເອີຍ ອຸ່ນໃຈສະບາຍໃຈ ເຮົາມີຜູ້ເວົ້າ ເຮົາມີຜູ້ປຶກສາ ເວລາເຮົາຄຽດຫັ້ນຄຽດນີ້ເນາະ ມີເລື່ອງຄຽດ ເຮົາກໍຄຸຍກັບແມ່ ແມ່ກໍ ເອີ ຫຼືວ່າເຮົາມີບັນຫານູ້ນນີ້ນັ້ນ ແມ່ກໍໃຫ້ກຳລັງໃຈເຮົາ ອົດເອົາລູກເອີຍ ສູ້ໆ ຊັ້ນຈັ່ງຊີ້ ເອີ ຄືວ່າມີເລື່ອງອັນນັ້ນນີ້ກໍ ເອີ ຢ່າໄປສົນໃຈ ເອີ ເຮົາກໍ ຊິແບບວ່າໃຫ້ເຮົາສູ້ນະ ຄືເຮົາມີເລື່ອງທີ່ເຮົາເອົາມາຄິດແລ້ວເຮົາຄຽດ ເຮົາຄຽດເລື່ອງນັ້ນນີ້ ໂອ້ ແມ່ເຮົາອຸກໃຈເລື່ອງນັ້ນນີ້ ລາວເວົ້າວ່າຊີວິດຄົນເຮົາອະ ມັນບໍ່ທ່ຽງແທ້ລູກເອີຍ ຢ່າໄປຄິດນຳມັນຫຼາຍ ຢ່າໄປໃສ່ໃຈນຳມັນຫຼາຍ ອີ່ຫຍັງມັນຊິເກີດຂຶ້ນກໍເກີດ ອີ່ຫຍັງມັນຊິເປັນກໍເປັນ ແມ່ໃຫ້ກຳລັງໃຈເຮົາແບບນີ້ຫັ້ນນະພີ່ນ້ອງ ເຮົາມີຜູ້ໃຫ້ກຳລັງໃຈເຮົາເນາະພີ່ນ້ອງເນາະ ເຮົາກໍເລີຍແບບ ເຮົາຮູ້ສຶກວ່າອຸກກໍຄືບໍ່ອຸກພີ່ນ້ອງ ແມ່ຢູ່ນຳ ອຸກຄືບໍ່ອຸກ ຄິດອີ່ຫຍັງຫຼາຍກໍຄືບໍ່ໄດ້ຄິດອີ່ຫຍັງຫຼາຍ ຈາກທີ່ເຮົາຄິດຫຼາຍ ເຮົາກໍບໍ່ໄດ້ຄິດຫຼາຍເນາະພີ່ນ້ອງເນາະ. ນັ້ນແຫຼະ ຟັງເບິ່ງພີ່ນ້ອງ ຟັງເບິ່ງ ສິ້ນເດືອນນີ້ເນາະ ສິ້ນເດືອນນີ້ໜ້າຈະໄດ້ກັບແມ່ຈີດພີ່ນ້ອງ ຫຼືວ່າບໍ່ໄດ້ກັບກໍລໍຟັງເບິ່ງສິ້ນເດືອນນີ້ ຖ້າວ່າເຂົາໂທນຳໃຫ້ພໍ່ແອໄປເລື່ອຍໄມ້ ແມ່ຈີດກໍຕ້ອງໄດ້ກັບພີ່ນ້ອງເອີຍ ຖ້າວ່າເຂົາຍັງບໍ່ທັນໄດ້ໂທນຳ ກໍຍັງຊິໄດ້ຢູ່ກັບອົ້ນຢູ່ເນາະພີ່ນ້ອງເນາະ ແມ່ຈີດນະ ລໍເບິ່ງພີ່ນ້ອງ ລໍເບິ່ງ ຕິດຕາມໄປພີ່ນ້ອງເອີຍ ເພາະວ່າຍັງບໍ່ທັນໄດ້ເມືອງ່າຍພຸ້ນລະ ສິ້ນເດືອນນີ້ ຫຼືວ່າໃກ້ຊິຈະມໍ່ໆສິ້ນເດືອນເນາະ ຊ່ວງ 27 28 ບໍ່ ວັນທີ 27 28 ບໍ່ ໜ້າຈະໄດ້ກັບ ເບິ່ງນີ້ແຫຼະ ແມ່ຈີດລາວກະ ໃຈລາວກະຄືວ່າລາວກະຍັງບໍ່ໄດ້ຢາກກັບເນາະ ລາວຫາຢາກຢູ່ ແຕ່ມັນຈຳເປັນກະຕ້ອງໄດ້ກັບ ຕ້ອງໄດ້ເມືອເນາະພີ່ນ້ອງເນາະ. ຫັ້ນແຫຼະພີ່ນ້ອງ ຄລິບນີ້ກະບໍ່ມີຫຍັງ ເວົ້າເລື່ອງພໍ່ກັບແມ່ແຫຼະ ພໍ່ແອລາວອາດຈະໄດ້ວຽກເຮັດງານທຳແລ້ວ ແຕ່ວ່າໜຶ່ງມາລາວກະເຖົ້າແລ້ວ ລາວຢ້ານລາວໄປເຮັດແລ້ວລາວເປັນວິນ ລາວເມື່ອຍ ລາວອີ່ຫຍັງກະຢ້ານເຂົາບໍ່ເອົາຊີ້ນະ ຜູ້ເຂົາຈ້າງນະ ໄປເຮັດແລ້ວແບບລາວເມື່ອຍ ລາວເປັນວິນ ຖາມວ່າລາວເຮັດໄດ້ບໍ່ ເຮັດໄດ້ ແຕ່ວ່າລາວເຖົ້າແລ້ວເນາະ ລາວມີອາຍຸແລ້ວ ພະຍາດໃນໂຕລາວບາງທີມັນກຳເລີບບໍ່ຊີ້ນະ ຄື FC ຮູ້ຫັ້ນແຫຼະ ພໍ່ແອຫະ ມັນນັ່ງຮູ້ສຶກກະຫງາຍຫຼັງໄປເລີຍ ກະເຄີຍຫາມໄປໂຮງໝໍ ແບບຢາກເປັນກະເປັນຂຶ້ນມາແບບທັນທີແບບຊີ້ນະ. ໂອ້ ບໍ່ໄດ້ຢາກໃຫ້ກັບ ແຕ່ວ່າມັນຈຳເປັນກະໄດ້ກັບພີ່ນ້ອງເອີຍ ບໍ່ວ່າກັນເນາະພີ່ນ້ອງເນາະ ຄິດຮອດກະໂທຫາກັນເອົາ ແມ່ຢູ່ກະມັນກະດີ ດີຕໍ່ໃຈພີ່ນ້ອງເອີຍ ດີ ເອົາ ພີ່ນ້ອງເອີຍ ຄລິບນີ້ກະທາງຫຼັງກະໂຊເລກັນເນາະ ເວົ້າເລື່ອງສົງຄາມກັນ ເອົາ ລາລະພີ່ນ້ອງ ຄລິບນີ້ກະພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ.